ໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ ຈັດພິທີປ້ອງກັນບົດຈົບຊັ້ນທິດສະດີຊັ້ນກາງຮຸ່ນທີ 5. ພິທີປ້ອງກັນບົດຈົບຊັ້ນທິດສະດີຊັ້ນກາງຮຸ່ນທີ 5 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ກັນຍາ 2025 ນີ້ ຢູ່ທີ່ໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານ ສຸປານີ ສິລິປຸນໂຍ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ມີທ່ານ ສົມສັກ ເສົາວະລັກ ຫົວໜ້າໂຮງຮຽນການເມືອງການປົກຄອງແຂວງຈຳປາສັກ, ມີຄູອາຈານ ແລະ ນັກສຶກສາທີ່ປ້ອງກັນບົດເຂົ້າຮ່ວມ. ໃນພິທີຄັ້ງນີ້, ທ່ານ ສົມສັກ ເສົາວະລັກ ຫົວໜ້າໂຮງຮຽນການເມືອງການປົກຄອງແຂວງຈຳປາສັກ ກໍໄດ້ລາຍງານການຈັດຕັ້ງປະຕິບັດການປ້ອງກັນບົດຈົບຊັ້ນທິດສະດີຊັ້ນກາງຮຸ່ນທີ 4 ປີ 2025 ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດໃນການຮຽນການສອນຂອງຄູອາຈານ ແລະ ນັກສຶກສາ. ເຊິ່ງໂຄງການຫຼັກສູດການຮຽນລະບົບຊັ້ນກາງໄດ້ແບ່ງອອກເປັນຫົກພາກວິຊາຄື ວິຊາປັດຊະຍາມາກເລນິນ, ວິຊາເສດຖະສາດການເມືອງ, ວິຊາລັດທິສັງຄົມນິຍົມວິທະຍາສາດ, ວິຊາການປົກຄອງ, ວິຊາແນວຄິດໄກສອນ ແລະ ວິຊາກໍ່ສ້າງພັກ. ໃຊ້ເວລາໃນການຮຽນການສອນເປັນເວລາ 6 ເດືອນ, ມາຮອດວັນທີ 15 ຫາວັນທີ 16 ກັນຍາ 2025 ຈຶ່ງໄດ້ຈັດພິທີປ້ອງກັນບົດ ເພື່ອເປັນການທົບທວນຄືນຄວາມຮູ້ຄວາມສາມາດຂອງນັກສຶກສາທີ່ເຂົ້າຮ່ຳຮຽນໃນໄລຍະທີ່ຜ່ານມາ, ເພື່ອນຳເອົາບົດຮຽນດັ່ງກ່າວນີ້ໄປໝູນໃຊ້ໃນການຈັດຕັ້ງປະຕິບັດໃນໜ້າທີ່ວຽກງານຂອງຕົນຮັບຜິດຊອບໃຫ້ມີຜົນສຳເລັດສູງ. ໃນໂອກາດນີ້, ທ່ານ ສຸປານີ ສິລິປຸນໂຍ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ ກໍໄດ້ມີຄຳເຫັນໂອ້ລົມຕໍ່ຄູອາຈານ ແລະ ນັກສຶກສາຕື່ມອີກ.